ສະບາຍດີທຸກຄົນ ກະກັບມາເຈີກັບປານີອີກເທື່ອໜຶ່ງເລີຍເນາະ ໃນຄລິບວິດີໂອພີຊີບໜ້າສົດກັນເລີຍ. ວັນນີ້ຈະມາລອງຄຣີມຮອງພື້ນເນາະ ຂອງ Revlon ໂຕໃໝ່ເນາະ ຊື່ວ່າ ເປັນໂຕນີ້ເລີຍ Revlon Photo Ready Insta Filter ເນາະ. ກະຢາກຮູ້ວ່າມັນດີຫຼືບໍ່ດີແບບໃດເນາະ ດຽວຈະລອງໃຫ້ເບິ່ງກັນເລີຍ. ຄໍເລັກຊັນນີ້ເນາະ ກະຈະມີດ້ວຍກັນຫົກເສດສີເນາະ ກະຈະມີຕັ້ງແຕ່ຜິວຂາວ ແລ້ວກະມາເຖິງກາງໆ ຜິວປະສົມ ແລ້ວກະໄປເຖິງຜິວເຂັ້ມເລີຍເນາະ. ຖ້າຜູ້ໃດເປັນສີຜິວແບບໃດ ກະໄປລອງຫຼິ້ນທີ່ເຄົາເຕີຂອງເພິ່ນໄດ້ເນາະ. ປານີກະຈະບໍ່ໄດ້ລົງໄພຣເມີອີ່ຫຍັງເນາະ ເພື່ອວ່າຢາກທົດສອບໂຕຂອງຮອງພື້ນນັ້ນເອງເນາະ. ປານີກະຈະລົງແຕ່ອັນນັ້ນເປັນກັນແດດຕາມປົກກະຕິຂອງປານີເອງເນາະ. ປານີໃຊ້ເບີ 200 ເນາະ 200 ເອີ້ນວ່າເປັນສີນູດ ແນວນີ້ເຫັນກັນບໍ່? ເປີດອອກມາເນາະ ກະຈະມີເປັນຫົວຟອງນ້ຳທີ່ມີແອັບພລິເຄເຕີໃຫ້ແບບນີ້ເນາະ ລະກະຈະໝູນອອກມາເນາະ ກະຈະມີເນື້ອຮອງພື້ນຂຶ້ນມາແບບນີ້. ແລ້ວປານີກະຈະທົດສອບຢູ່ທີ່ຫຼັງມືໃຫ້ເບິ່ງກ່ອນເນາະ. ເນື້ອຂອງເພິ່ນກະຈະເປັນເນື້ອຄ່ອນຂ້າງເຫຼວໆໜ້ອຍໜຶ່ງເນາະ. ເວລາເກ່ຍກະຈະຮູ້ສຶກວ່າເກ່ຍງ່າຍເນາະ ເກ່ຍງ່າຍ ແລະມີຄວາມບາງເບົາເນາະ ມີຄວາມບາງເບົາ. ແລະທີ່ປານີສັງເກດໄດ້ກະຄືວ່າເນາະ ເວລາລົງໄປແລ້ວເນາະ ບໍ່ມີການປ່ຽນສີເດີ ບໍ່ອອກຊິດາຍ ໂຕນີ້ຄືເປັນສີໃດກະສີນັ້ນເລີຍເນາະ. ແລ້ວກະຈະເຫັນໄດ້ວ່າມັນມີຄວາມເງົາໆໜ້ອຍໜຶ່ງຫັ້ນນະ ຄືແບບວ່າຜູ້ໃດທີ່ມັກໂຊງານຜິວຫັ້ນນະ ຈະມັກຫຼາຍ ຖືກໃຈຫຼາຍເນາະໂຕນີ້. ແຕ່ວ່າເລື່ອງການປົກປິດຕິດທົນແນວໃດນັ້ນ ເຮົາກະຕ້ອງມາເບິ່ງກັນອີກເທື່ອໜຶ່ງເດີ. ແລ້ວເຮົາກະຈະລົງໄປໄດ້ເລີຍ. ນີ້ແບ່ງເຄິ່ງແບບນີ້. ຫົວຟອງນ້ຳໂຕນີ້ເນາະ ມັນສາມາດເຂົ້າຊອກດັງເຮົາໄດ້ແບບນີ້. ຖາມວ່າເນາະ ສາມາດໃຊ້ຟອງນ້ຳມາເກ່ຍຮອງພື້ນໃຫ້ນຽນໄດ້ບໍ່? ອັນນີ້ຄິດວ່າບໍ່ປານໃດເນາະ. ເຮົາຈະຕ້ອງໃຊ້ນິ້ວມື ຫຼືວ່າຟອງນ້ຳ ຫຼືວ່າເປັນແປງທີ່ເຮົາໃຊ້ປົກກະຕິຫັ້ນແຫຼະເນາະ ມາເກ່ຍມັນເຖິງຈະນຽນຫັ້ນນະ. ໂຕນີ້ເນາະ ຈະຮູ້ສຶກວ່າເນາະ ບໍ່ໜຽວໜາ ແລ້ວກະບໍ່ໜາເທົ່າກັບລຸ້ນເກົ່າເນາະ ຕາມຄວາມຮູ້ສຶກຂອງປານີ. ອັນນີ້ຈະໃຫ້ທຽບກັນເບິ່ງ ລົງໄປໜຶ່ງລອບເນາະ ລະຫວ່າງຂ້າງທີ່ທາແລ້ວກະຈະໄດ້ຜິວແບບນີ້. ອັນນີ້ເບື້ອງທີ່ບໍ່ໄດ້ທາເນາະ. ສຳລັບຮອຍສິວ, ຮອຍຝ້າ, ຮອຍກະຕ່າງໆເນາະ ກະສາມາດປົກປິດໄດ້ໃນລະດັບໜຶ່ງເນາະ ກະຍັງຄົງຫຼຽວເຫັນຮອຍກະຂອງປານີບາງໆຢູ່ເນາະ. ຂໍ້ດີຄືຫົວຂອງມັນເນາະ ມັນຈະບໍ່ເຮັດໃຫ້ເປື້ອນມືເຮົາໃນການບີບຮອງພື້ນຂຶ້ນມາ. ກະສະດວກສະບາຍງ່າຍດີ. ແນະນຳວ່າເວລາຕອນລົງເນາະ ຄືນອກຈາກທີ່ເຮົາຈະໃຊ້ແປງແບບປາດໆໄປແລ້ວນະ ເຮົາຄວນຈະໃຊ້ແປງກົດໆແບບນີ້ ເພື່ອໃຫ້ມັນເນາະ ນຽນເຂົ້າໄປທຸກຮູຂຸມຂົນນັ້ນເອງ. ສຳລັບຜູ້ໃດເນາະ ທີ່ບໍ່ມີບັນຫາເລື່ອງຜິວໜ້າເລີຍເນາະ ກະບໍ່ຕ້ອງລົງຫຍັງເພີ່ມເນາະ. ແຕ່ສຳລັບປານີເອງແລ້ວເນາະ ມັນກະມີຮ່ອງຮອຍຈາກຄວາມຊົ່ວຮ້າຍເນາະ ມີສິວ ມີຮອຍດຳ ຮອຍແດງເນາະ ເພາະສະນັ້ນປານີຈະໃຊ້ຄອນຊີເລີມາຊ່ວຍປົກປິດເພີ່ມເນາະ. ແລະເຮົາກະຕັ້ງໃຈຈະທົດສອບເນາະ ຄຣີມຮອງພື້ນໂຕນີ້ແດ່ເນາະ ເພາະສະນັ້ນເຮົາຈະບໍ່ລົງຫຍັງຫຼາຍ ເຮົາຈະລົງແຕ່ແປ້ງຝຸ່ນເບົາໆ ບໍລິເວນທີໂຊນກະພໍເນາະ. ສັງເກດຈາກໄຟເນາະ ມັນຈະເຮັດໃຫ້ເບິ່ງຄືແບບວ່າໜ້າຂາວເກີນກວ່າໂຕເນາະ ແຕ່ທີ່ຈິງແລ້ວກະບໍ່ໄດ້ຂາວເກີນໄປຫັ້ນນະ ຄືມັນກະເປັນສີນູດເນາະ ກະອາດຈະຂາວກວ່າໜ້າປານີໜ້ອຍໜຶ່ງ ແຕ່ວ່າເວລາເຮົາລົງເຊດດິ້ງ ລົງອີ່ຫຍັງແລ້ວ ມັນກະຈະພໍດີເນາະ. ສຳລັບໜ້າເນາະ ກະລົງແບບເປັນງານຜິວມີຫຍັງໄວ້ລຽບຮ້ອຍແລ້ວເນາະ ກະປານີກະຈະຂໍໂຕໄປແຕ່ງໜ້າແລ້ວ ແລ້ວກະຈະມາອັບເດດເນາະ ໃຫ້ເບິ່ງເປັນໄລຍະໆກັນເດີ. ຕິດໄປເລີຍ. ເນາະ ປານີກະແຕ່ງອອກມາໄດ້ແລ້ວແບບນີ້ເລີຍເນາະ. ໄດ້ລຸກງ່າຍໆ ສະບາຍໆເນາະ ກະຈະຂໍໂຕໄປວຽກໄປງານກ່ອນເດີ ແລ້ວຈະມາອັບເດດສະພາບໜ້າໃຫ້ເບິ່ງກັນ ແລ້ວເຈີກັນເດີ ບາຍ. ຮັລໂຫຼທຸກຄົນເນາະ ຕອນນີ້ເນາະ ເປັນເວລາຢູ່ 4 ໂມງແລງເນາະ 4 ໂມງແລງເລີຍ ເຫັນບໍ່? ເນາະ ປານນີ້ກໍຜ່ານການແຕ່ງໜ້າມາເປັນເວລາເກືອບ 5 ຊົ່ວໂມງກັນແລ້ວເນາະ. ເຮົາຈະມາເຊັກສະພາບໜ້າວ່າຮອງພື້ນຕິດດີຢູ່ບໍ່ເນາະ. ລະຕອນນີ້ເນາະ ປານນີ້ບໍ່ໄດ້ມີການທັດອັບ ບໍ່ໄດ້ເຕີມແປ້ງໃດໆທັງສິ້ນເລີຍເນາະ. ເອົາໃຫ້ເບິ່ງໃກ້ໆ. ກະຊິມີແບບວ່າຫຼຸດລອກອອກໜ້ອຍໜຶ່ງ ກໍຄືແຖວຮ່ອງດັງນີ້ເອງເນາະ ເພາະວ່າເຮົາກໍຊິມີການເຊັດອີ່ຫຍັງແດ່ແບບນີ້ເນາະ. ກໍຖືໄດ້ວ່າທຸກຢ່າງຍັງໂອເຄເນາະ. ດຽວຕອນຄ່ຳໆກັນເລີຍເນາະ ປານີຈະມາອັບເດດອີກເທື່ອໜຶ່ງເນາະ ແລ້ວເຈີກັນ ບາຍ. ຮັລໂຫຼທຸກຄົນເນາະ ຕອນນີ້ເອງເນາະ ກໍເປັນເວລາຢູ່ 7 ໂມງເຄິ່ງ. ປານີເນາະ ກໍກັບມາຮອດບ້ານແລ້ວເນາະ ແຕ່ວ່າຈະອອກໄປງານຕໍ່ຂ້າງນອກເນາະ ກໍເລີຍວ່າຈະມາເຊັກສະພາບໜ້າກັນກ່ອນ. ກໍຄືຈະເປັນແນວນີ້ເນາະ ຈະເຫັນວ່າເນາະ ມີຄວາມມັນເກີດຂຶ້ນບໍລິເວນນີ້ເນາະ ໜ້າຜາກ ແລ້ວກະຮ່ອງດັງໜ້ອຍໜຶ່ງເນາະ ເພາະວ່າປານີເປັນຄົນທີ່ຜິວປະສົມ. ເພື່ອຄວາມເປະຂອງໜ້າເນາະ ເຮົາກໍຈະມາທຳການເນາະ ຊັບໜ້າ ແລ້ວກໍເຕີມແປ້ງນິດໜຶ່ງເນາະ ເພື່ອທີ່ຈະອອກໄປງານຕໍ່ນັ້ນເອງເນາະ. ໃຜຈະໃຊ້ກະດາດຊັບມັນກໍໄດ້ເດີ ແຕ່ວ່າອັນນີ້ສະດວກໃຊ້ເປັນທິດຊູ ເພາະວ່າມັນກໍບໍ່ໄດ້ເຖິງຂັ້ນວ່າມັນຫຼາຍ ແລ້ວກະຮອງພື້ນກໍບໍ່ໄດ້ແບບວ່າຫຼຸດອອກຫຼາຍຫັ້ນນະ. ກໍຈະໃຊ້ແປງເນາະ ແຕະແປ້ງເດີ ມາຊັບບໍລິເວນນີ້. ສ່ຳນີ້ເນາະ ກໍຖືວ່າໂອເຄແລ້ວເນາະ. ກໍຈະເຕີມສີແກ້ມເລັກນ້ອຍ ແລ້ວກໍສີລິບສະຕິກເລັກນ້ອຍເນາະ ກະຖືວ່າໄປໄດ້ເລີຍ. ນີ້ກໍຖືວ່າໂອເຄແລ້ວເນາະ. ປານີກໍຈະຂໍຕົວອອກໄປຂ້າງນອກກ່ອນເນາະ ລະດຽວເວລາກັບມາບ້ານເນາະ ປານີຈະມາອັບເດດໃຫ້ເບິ່ງອີກເທື່ອໜຶ່ງເປັນເທື່ອສຸດທ້າຍເດີ. ສຳລັບຕອນນີ້ອອກໄປກ່ອນເດີ ບາຍ. ໃນຕອນນີ້ເນາະ ປານີກັບມາບ້ານແລ້ວເນາະ ເປັນເວລາຢູ່ 12 ໂມງ 29 ນາທີໃນຕອນກາງຄືນເນາະ. ກະຕັ້ງແຕ່ 11 ໂມງເຊົ້າເຮົາແຕ່ງໜ້າເນາະ ຮອດ 12 ໂມງເນາະ ກະເປັນເວລາເກືອບ 13 ຊົ່ວໂມງແລ້ວເນາະ. ກະຈະເຫັນໄດ້ວ່າເນາະ ມັນມີຄວາມຕິດທົນພໍສົມຄວນເລີຍເນາະ. ເອົາສະຫຼຸບເລີຍ ໜຶ່ງ ກະຄື Revlon Photo Ready Insta Filter ໂຕນີ້ເນາະ ມີຄວາມສະດວກສະບາຍໃນການໃຊ້ລົງ. ສອງມາກະໃນລາຄາ 570 ບາດເນາະ ໄດ້ມາໃນ 27 ml ກະຖືວ່າຄຸ້ມເນາະ ທຽບກັບຄຸນນະພາບແລ້ວເນາະ. ແລະ ອັນສາມມາກະຄືວ່າຊອກຫາຊື້ຫາໄດ້ງ່າຍເນາະ ແລ້ວກະມີຫຼາຍເສດສີພ້ອມເນາະ. ແຕ່ວ່າເນາະ ຂໍ້ເສຍກໍມີອັນດຽວ ກໍຄືວ່າຖ້າຜູ້ໃດທີ່ມີບັນຫາຜິວແທ້ໆເນາະ ໃຊ້ແຕ່ຢ່າງດຽວນີ້ອາດຈະບໍ່ລອດເນາະ ເພາະວ່າມັນກໍບໍ່ໄດ້ໃຫ້ການປົກປິດຫຼາຍປານໃດ. ແຕ່ finish look ອອກມາງາມເດີ ເພາະວ່າມັນຈະໃຫ້ລຸກທີ່ວ່າເງົາໆໜ້ອຍໜຶ່ງ ເປັນຜິວທີ່ວ່າທຳມະຊາດແດ່ຫຍັງຊີ້ນະ. ສຳລັບຜູ້ໃດທີ່ມີຜິວດີເນາະ ຈະມັກເລີຍໂຕນີ້ເນາະ. ປານີກະຄອນເຟີມວ່າດີແທ້ ໃຫ້ຄະແນນໄປປະມານ 9 ເຕັມ 10 ເນາະ. ຖືວ່າດີຫຼາຍແຫຼະເນາະ. ສຳລັບຜູ້ໃດເນາະທີ່ມັກຄລິບຣີວິວສິນຄ້າ ຫຼືວ່າຄລິບແຕ່ງໜ້າຕ່າງໆເນາະ ກໍຂໍກຳລັງໃຈໂດຍການກົດໄລເດີ. ຊ່ອງ YouTube ເນາະ ປານີ Make Me Beautiful ເປັນກຳລັງໃຈກັນແດ່ເດີ. ສຳລັບມື້ນີ້ຕ້ອງຂໍຕົວໄປອາບນ້ຳນອນກ່ອນແລ້ວ. ບາຍບາຍ ສະບາຍດີ.